ຮອຍຝ້າກາດຈຸດດ່າງດຳພວກນີ້ ຍິ່ງທາຢາກໍຍິ່ງຊັດ, ເລເຊີກໍຍັງກັບມາໃໝ່. ນັ້ນເປັນເພາະລະບົບກອງຂອງເສຍ ຫຼື ຕັບຂອງເຈົ້າກຳລັງເຮັດວຽກໜັກເກີນໄປ, ຈົນສົ່ງຜົນອອກມາເປັນເມັດສີທີ່ຜິດປົກກະຕິເທິງຜິວໜ້າ. ເມື່ອຕັບມີສານພິດສະສົມ, ຮ່າງກາຍຈະເກີດການອັກເສບ ແລະ ກະຕຸ້ນໃຫ້ຜະລິດເມັດສີເມລານິນອອກມາປົກປ້ອງເຊວຜິວຈົນກາຍເປັນຈຸດດ່າງດຳ. ການໃຊ້ກູຕາໄທໂອນເຂົ້າໄປຊ່ວຍຕັບດີທັອກສານພິດ ຄືການແກ້ໄຂບັນຫາທີ່ຕົ້ນຕໍ ເພື່ອສັ່ງໃຫ້ຮ່າງກາຍຢຸດຜະລິດເມັດສີທີ່ເຂັ້ມຜິດປົກກະຕິ. ການເສີມກູຕາໄທໂອນຈຶ່ງເປັນຄືການຣີເຊັດລະບົບສີຜິວ. ໜ້າທີ່ຂອງມັນຄືການປ່ຽນເມັດສີດຳ ແລະ ສີນ້ຳຕານໃຫ້ກາຍເປັນເມັດສີຂາວ ແລະ ສີບົວແທນ. ຜົນທີ່ໄດ້ຄືຮອຍຝ້າກະທີ່ເຄີຍເຂັ້ມຈະຄ່ອຍໆຈາງລົງຈາກທາງໃນ ແລະ ປ້ອງກັນບໍ່ໃຫ້ເກີດຈຸດດ່າງດຳໃໝ່ໆຂຶ້ນມາກວນໃຈອີກ, ເພາະເຮົາໄດ້ປັບສະພາບການເຮັດວຽກຂອງເຊວໃຫ້ກັບມາສົມບູນ. ເມື່ອຕັບສະອາດ ແລະ ລະດັບກູຕາໃນຮ່າງກາຍພຽງພໍ, ເຈົ້າຈະຮູ້ສຶກວ່າສີຜິວເບິ່ງສະໝ່ຳສະເໝີຂຶ້ນ, ຮອຍໝອງຄ້ຳທີ່ເຄີຍແກ້ບໍ່ຕົກຈະຄ່ອຍໆຈາງໄປ, ຜິວເບິ່ງໃສ ແລະ ລະອຽດຂຶ້ນ, ເພາະຄວາມກະຈ່າງໃສທີ່ແທ້ຈິງຕ້ອງເລີ່ມຈາກການມີລະບົບພາຍໃນທີ່ສະອາດ ແລະ ແຂງແຮງນັ້ນເອງ.